ພ້ອມກັນ. ໃນການກວດຄົ້ນເຮືອນຫຼັງທີໜຶ່ງ ໄດ້ກັກຕົວຜູ້ຖືກຫາຈຳນວນ 14 ຄົນ, ເຊິ່ງເປັນສັນຊາດຈີນທັງໝົດ, ພ້ອມທັງໄດ້ຍຶດຂອງກາງ ຄອມພິວເຕີໂນ້ດບຸກຈຳນວນ 14 ໜ່ວຍ, ໂທລະສັບມືຖືອີກຈຳນວນ 56 ໜ່ວຍ, ໜັງສືຜ່ານແດນເກົ້າຫົວດ້ວຍກັນ. ແລະກໍສຳລັບເຮືອນຫຼັງທີສອງ ໄດ້ກັກຕົວຈຳນວນ 31 ຄົນ, ເປັນຍິງເກົ້າຄົນ, ມີສັນຊາດບຣາຊິລຈຳນວນ 26 ຄົນ, ຈີນສາມຄົນ, ອຸລຸກວາຍໜຶ່ງຄົນ ແລະ ສັນຊາດປາກິສຖານໜຶ່ງຄົນ. ພ້ອມທັງຍຶດເຄື່ອງຂອງກາງເປັນຄອມພິວເຕີໂນ້ດບຸກຈຳນວນສີ່ໜ່ວຍ, ຄອມພິວເຕີຕັ້ງໂຕະ 10 ໜ່ວຍ, ໂທລະສັບມືຖື 97 ໜ່ວຍ, ໄອແພັດ 15 ໜ່ວຍ, ໜັງສືຜ່ານແດນຫົກຫົວ, ຜົງສີຂາວຄ້າຍຄືຢາເສບຕິດຈຳນວນສາມຖົງນ້ອຍ ແລະ ເຮືອນຫຼັງທີສາມແມ່ນໄດ້ກັກຕົວຈຳນວນ 19 ຄົນ, ເປັນຍິງຫ້າຄົນ, ສັນຊາດມາເລເຊຍທັງໝົດເລີຍ, ພ້ອມທັງໄດ້ຍຶດເຄື່ອງຂອງກາງເປັນຄອມພິວເຕີໂນ້ດບຸກສີ່ໜ່ວຍ, ແລັບທັອບໜຶ່ງເຄື່ອງ, ໂທລະສັບມືຖືຈຳນວນ 24 ໜ່ວຍ, ໜັງສືເດີນທາງ 19 ຫົວ ແລະ ລົດໃຫຍ່ສອງຄັນ. ສຳລັບເຮືອນຫຼັງທີສີ່ ໄດ້ກັກຕົວໄດ້ຫົກຄົນ, ເປັນສັນຊາດຈີນຫ້າຄົນ ແລະ ສັນຊາດມຽນມາໜຶ່ງຄົນ, ພ້ອມທັງຍຶດເຄື່ອງຂອງກາງເປັນຄອມພິວເຕີໂນ້ດບຸກໜຶ່ງໜ່ວຍ, ຄອມພິວເຕີຕັ້ງໂຕະ 13 ໜ່ວຍ, ໂທລະສັບມືຖືຈຳນວນ 41 ໜ່ວຍ. ເຮືອນຫຼັງທີຫ້າ ໄດ້ກັກຕົວ 34 ຄົນ, ເປັນຍິງສາມຄົນ, ເປັນສັນຊາດຈີນທັງໝົດ, ພ້ອມທັງຍຶດເປັນທັງຄອມພິວເຕີໂນ້ດບຸກຫ້າໜ່ວຍ, ຄອມພິວເຕີຕັ້ງໂຕະ 35 ໜ່ວຍ, ໂທລະສັບມືຖືຈຳນວນ 154 ໜ່ວຍ, ໜັງສືຜ່ານແດນ 17 ຫົວ, ລົດກະບະລີໂວສີຂາວ ໝາຍເລກທະບຽນ ກຈ 7831 ຈຳປາສັກ ແລະ ເຮືອນຫຼັງທີຫົກ ສາມາດກັກຕົວໄດ້ 11 ຄົນ, ເປັນຍິງໜຶ່ງຄົນ, ສັນຊາດມາເລເຊຍທັງໝົດ, ພ້ອມທັງໄດ້ຍຶດເຄື່ອງຂອງກາງເປັນຄອມພິວເຕີໂນ້ດບຸກໜຶ່ງໜ່ວຍ ແລະ ໂທລະສັບມືຖືຈຳນວນ 14 ໜ່ວຍ. ເຮືອນຫຼັງທີເຈັດ ໄດ້ກັກຕົວຜູ້ຖືກຫາໄດ້ທັງໝົດຫົກຄົນ, ເປັນຍິງໜຶ່ງຄົນ, ເຊິ່ງເປັນສັນຊາດຈີນທັງໝົດເລີຍ, ພ້ອມທັງໄດ້ຍຶດເຄື່ອງຂອງກາງຄອມພິວເຕີໂນ້ດບຸກຫົກໜ່ວຍ, ໄອແພັດສອງໜ່ວຍ, ໂທລະສັບມືຖື 21 ໜ່ວຍ, ຢາສູບໄຟຟ້າສອງອັນ, ໜັງສືຜ່ານແດນເກົ້າຫົວ. ນອກຈາກນີ້ຍັງໄດ້ກັກຕົວຜູ້ທີ່ມາພົວພັນຂໍປະກັນຕົວຈຳນວນໜຶ່ງຄົນ ເປັນສັນຊາດຈີນ, ໄດ້ຍຶດລົດໃຫຍ່ໜຶ່ງຄັນ, ຍີ່ຫໍ້ເບັນສີດຳ, ໝາຍເລກທະບຽນ ກກ 6661 ຫຼວງພະບາງ. ປັດຈຸບັນນີ້ທາງເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອທີ່ຈະຂະຫຍາຍຜົນຫາກຸ່ມແກ້ງທີ່ຮ່ວມຂະບວນການນຳມາດຳເນີນຄະດີ ແລະ ປະຕິບັດຕາມມາດຕະຖານ ຂໍອະໄພ ແລະ ຈະປະຕິບັດຕາມມາດຕະການຂອງທາງກົດໝາຍຢ່າງເຂັ້ມງວດ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວທີ່ສົນໃຈ ທີ່ທາງກະຊວງປ້ອງກັນຄວາມສະຫງົບໄດ້ນຳມາໃຫ້ພວກເຮົາໄດ້ລາຍງານຕໍ່ທ່ານຜູ້ຊົມນັ້ນເອງກັນ. ສຳລັບວຽກງານດັ່ງກ່າວນີ້ແມ່ນໄດ້ອີງຕາມການລາຍງານຂອງທາງເຈົ້າໜ້າທີ່ວິຊາສະເພາະ ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ໃນຄ່ຳວັນທີ 8 ກໍລະກົດ 2026 ໃນເວລາ 10 ໂມງ 00 ນາທີ, ທາງເຈົ້າໜ້າທີ່ວິຊາສະເພາະ ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີວ່າ ອາດມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຢູ່ທີ່ເຂດບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນຈຶ່ງໄດ້ຂໍທິດຊີ້ນຳຈາກຜູ້ບັນຊາ, ພ້ອມທັງໄດ້ລວບລວມກຳລັງພົນວິຊາສະເພາະ ສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ເມືອງບາຈຽງຈະເລີນສຸກ, ຕາແສງໜອງໄຊ ແລະ ອຳນາດການປົກຄອງບ້ານຫ້ວຍຜືນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ເຂົ້າກວດກາເປົ້າໝາຍສົງໄສ ເຊິ່ງແມ່ນໂຮງງານປຸງແຕ່ງໄມ້ບົວລະພັນ ຕັ້ງຢູ່ທີ່ບ້ານຫ້ວຍຜືນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ແລະ ຜ່ານການກວດກາພົບເຫັນຜູ້ຖືກສົງໄສເປັນຄົນຕ່າງປະເທດ, ເຊິ່ງເຈົ້າໜ້າທີ່ສາມາດຄວບຄຸມຜູ້ຖືກສົງໄສໄດ້ຈຳນວນ 80 ຄົນ, ໃນນັ້ນແມ່ນມີສັນຊາດອູກັນດາ 61 ຄົນ, ສັນຊາດເຄນຢາ 12 ຄົນ, ສັນຊາດມາເລເຊຍຫົກຄົນ ແລະ ສັນຊາດແຄມເມຣູນໜຶ່ງຄົນ, ພ້ອມກັບເຄື່ອງຂອງກາງເປັນຄອມພິວເຕີຕັ້ງໂຕະຈຳນວນ 80 ໜ່ວຍ, ໂນດບຸກອີກສາມໜ່ວຍ, ໂທລະສັບ 61 ໜ່ວຍ, ພ້ອມກັບເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນຂອງການດຳເນີນການສືບສວນສອບສວນຂອງທາງເຈົ້າໜ້າທີ່ວິຊາສະເພາະເພີ່ມຕື່ມ. ຖ້າຫາກວ່າມີການລາຍງານຜົນແນວໃດເພີ່ມຕື່ມ, ແນ່ນອນທາງໂທລະພາບນະຄອນຫຼວງວຽງຈັນຂອງພວກເຮົາຈະໄດ້ນຳເອົາຂໍ້ມູນຂ່າວສານດັ່ງກ່າວນີ້ມາລາຍ ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 10 ກໍລະກົດ 2026 ທີ່ຜ່ານມານີ້, ໂດຍການເຂົ້າຮ່ວມຂອງທ່ານ ຄຳວິໄສ ຜຸຍຍະວົງ ຫົວໜ້າຄະນະຈັດຕັ້ງແຂວງສະຫວັນນະເຂດ, ມີບັນດາການນຳຈາກພະແນກການຕ່າງໆ, ປະທານຄະນະກຳມະການປົກຄອງສີ່ເມືອງ, ພ້ອມດ້ວຍເລຂາຄະນະພັກຮາກຖານ ແລະ ນາຍບ້ານເຂົ້າຮ່ວມກັນຢ່າງພ້ອມພຽງ. ທ່ານ ບຸນລ້ວນ ລີໄຊຍະລາດ ປະທານຄະນະກຳມະການປົກຄອງເມືອງທ່າປາງທອງ ກໍໄດ້ລາຍງານການກະກຽມຄວາມພ້ອມຮອບດ້ານໃນການສ້າງຕັ້ງຕາແສງເຊກື ໂດຍໃຫ້ຮູ້ວ່າຕາແສງເຊກືມີຂອບເຂດເນື້ອທີ່ 35,000 ກວ່າເຮັກຕາ, ຫ່າງຈາກເທດສະບານເມືອງ 37 ກິໂລແມັດ, ມີພົນລະເມືອງ 8,700 ຄົນ, ເປັນຍິງ 3,920 ຄົນ, ປະກອບມີ 10 ບ້ານຄື ບ້ານພູຜານາງ, ບ້ານຂາມເປຍະ, ບ້ານນາປາຊາດ, ບ້ານແກ້ງພູມາລີ, ບ້ານນາເລົ່າ, ບ້ານອາຫໍ, ບ້ານເຊກື, ບ້ານໄຊສົມບູນ, ບ້ານແດນ ແລະ ບ້ານສະຕຶງ. ຫຼັງຈາກນັ້ນ ທ່ານ ສົມຈິດ ແກ້ວຄູນເພັດ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງ ແລະ ມະຕິຕ່າງໆ ເປັນຕົ້ນກໍແມ່ນ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງເຊກື, ມະຕິບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານ ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງຄະນະປົກຄອງຕາແສງເຊກື, ເຊິ່ງປະກອບດ້ວຍທ່ານ ສົມສະໜຸກ ກອງມະນີ ເປັນເລຂາຄະນະບໍລິຫານງານພັກຮາກຖານ, ທັງເປັນປະທານຄະນະກຳມະການປົກຄອງຕາແສງ. ແຕ່ງຕັ້ງທ່ານນາງ ໂອເລວັນ ວໍລະຈິດ ເປັນຮອງເລຂາພັກຮາກຖານ, ປະທານກວດກາພັກ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ແຕ່ງຕັ້ງທ່ານ ທອງເຄນ ນັນທະລາດ ເປັນກຳມະການພັກຮາກຖານ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ພ້ອມດຽວກັນນັ້ນກໍຍັງໄດ້ແຕ່ງຕັ້ງທ່ານ ພູດົງ ໂຮມແກ້ວບຸດຕະວົງ ແລະ ທ່ານ ຄຳໄພ ໝື່ນລາດອາຊາ ເປັນກຳມະການພັກຮາກຖານອີກດ້ວຍ. ໃນຕອນທ້າຍຂອງພິທີ, ທ່ານ ຄຳວິໄສ ຜຸຍຍະວົງ ກໍໄດ້ໃຫ້ກຽດໂອ້ລົມ ແລະ ກໍໄດ້ໃຫ້ທິດເຍືອງທາງ, ໂດຍທ່ານໄດ້ເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ນີ້ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນຄະນະກຳມະການ, ຄະນະການນຳກໍໄດ້ຮ່ວມກັນເປີດປ້າຍຫ້ອງການປົກຄອງຕາແສງເຊກືຂຶ້ນຢ່າງເປັນທາງການ, ພ້ອມກັບລັ່ນຄ້ອງເກົ້າບາດ ແລະ ປູກຕົ້ນໄມ້ເພື່ອເປັນສິລິມົງຄຸນນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທ່ານປະລິນຍາເອກ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ, ທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມລາວ, ມີທັງຫົວໜ້າກົມ, ຮອງຫົວໜ້າສະຖາບັນ, ຄະນະບໍລິຫານງານສະພາທະນາຍຄວາມ, ຄູອາຈານ, ຫົວໜ້າພາກວິຊາ ແລະ ນັກຝຶກອົບຮົມເຂົ້າຮ່ວມດ້ວຍກັນ. ສຳລັບການຝຶກອົບຮົມວິຊາຊີບທະນາຍຄວາມ ແມ່ນຄັດເລືອກເອົາຜູ້ທີ່ໄດ້ຜ່ານການສອບເສັງຈຳນວນ 127 ທ່ານ, ມີຜູ້ລົງທະບຽນເຂົ້າຝຶກອົບຮົມຕົວຈິງຈຳນວນ 124 ທ່ານ, ແບ່ງເປັນສອງຮູບແບບດ້ວຍກັນຄື ຝຶກອົບຮົມໃນໂມງລັດຖະການ ວັນຈັນຫາວັນສຸກ ຈຳນວນ 46 ທ່ານ, ຝຶກອົບຮົມນອກໂມງລັດຖະການ ວັນເສົາ ແລະ ວັນອາທິດ ຈຳນວນ 78 ທ່ານ. ການຝຶກອົບຮົມໃນຄັ້ງນີ້ປະກອບດ້ວຍເກົ້າຫົວຂໍ້ກໍຄື ໜຶ່ງ ຫົວຂໍ້ ນະໂຍບາຍຂອງລັດຕໍ່ວຽກງານທະນາຍຄວາມ, ສອງ ຫົວຂໍ້ວຽກງານທະນາຍຄວາມ, ສາມ ຫົວຂໍ້ຈັນຍາບັນຂອງນັກວິຊາຊີບທະນາຍຄວາມ, ສີ່ ຫົວຂໍ້ການປະສານພາຍໃນ ແລະ ການຮ່ວມມືສາກົນໃນວຽກງານທະນາຍຄວາມ, ຫ້າ ຫົວຂໍ້ທັກສະຂອງທະນາຍຄວາມໃນຄະດີອາຍາ, ຫົກ ຫົວຂໍ້ທັກສະຂອງທະນາຍຄວາມໃນຄະດີແພ່ງ, ເຈັດ ຫົວຂໍ້ທັກສະໃນການຄັດເລືອກຄຳປຶກສາທາງດ້ານກົດໝາຍ, ແປດ ຫົວຂໍ້ທັກສະການວ່າຄວາມໃນທີ່ປະຊຸມສານ, ເກົ້າ ຫົວຂໍ້ວຽກງານຊ່ວຍເຫຼືອທາງດ້ານກົດໝາຍ. ພາຍຫຼັງທີ່ສຳເລັດການຝຶກອົບຮົມທາງດ້ານທິດສະດີແລ້ວ, ຜູ້ຝຶກອົບຮົມຍັງໄດ້ຂຽນບົດລາຍງານວິຊາການ ແລະ ປ້ອງກັນບົດຕາມລະບຽບການອີກດ້ວຍ. ສຳລັບການຝຶກອົບຮົມແມ່ນໄດ້ດຳເນີນໄປຕາມແຜນການ, ຂັ້ນຕອນ, ຕາມຕາຕະລາງທີ່ກຳນົດໄວ້. ຄູຝຶກໄດ້ຂຶ້ນຫ້ອງບັນລະຍາຍດ້ວຍຄວາມຮັບຜິດຊອບສູງ, ມີການຕັ້ງບັນຫາແລກປ່ຽນບົດຮຽນໃນຫ້ອງ ໂດຍສົມທົບລະຫວ່າງທິດສະດີກັບພຶດຕິກຳຕົວຈິງ. ສຳລັບຄູຝຶກທີ່ບັນລະຍາຍໃນຊຸດນີ້ແມ່ນມີຈຳນວນ 28 ທ່ານ, ເຊິ່ງເປັນຜູ້ທີ່ມີຄວາມຮູ້ທາງດ້ານທິດສະດີ, ກົດໝາຍ ແລະ ມີປະສົບການຕົວຈິງໃນວຽກງານທະນາຍຄວາມມາຫຼາຍກວ່າ 10 ປີຂຶ້ນໄປ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງພິທີກໍໄດ້ມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດຊຸດຝຶກອົບຮົມວິຊາຊີບທະນາຍຄວາມໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2025 ແລະ ເປັນກຽດມອບໂດຍທ່ານ ຄຳພັນ ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 11 ກໍລະກົດ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ. ໃຫ້ກຽດເຂົ້າຮ່ວມໂດຍແມ່ນທ່ານນາງ ຫຼີປາເອຍ ຫຼີບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານນາງ ບົວລຸນ ລິນທະວົງ ຜູ້ອຳນວຍການໂຮງຮຽນສີຫາວົງວິທະຍາ, ພ້ອມດ້ວຍພໍ່ແມ່ຜູ້ປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມດ້ວຍກັນ. ໂຮງຮຽນສີຫາວົງວິທະຍາໄດ້ສ້າງຕັ້ງ ແລະ ຢືນຢັດຄຽງຄູ່ກັບສັງຄົມລາວມາເປັນເວລາ 14 ປີ. ໃນສົກຮຽນ 2025-2026 ນີ້, ໂຮງຮຽນແມ່ນມີນັກຮຽນທັງໝົດ 539 ຄົນ ແລະ ຄູອາຈານຈຳນວນ 43 ຄົນ. ຜົນງານອັນໂດດເດັ່ນ ແລະ ເປັນທີ່ໜ້າພາກພູມໃຈທີ່ສຸດໃນສົກຮຽນນີ້ກໍຄື ການໄດ້ຮັບການປະກາດ ແລະ ມອບໃບຢັ້ງຢືນໃຫ້ໂຮງຮຽນລ້ຽງເດັກອະນຸບານສີຫາວົງວິທະຍາ ກາຍເປັນໂຮງຮຽນຕົວແບບຄຸນນະພາບຂອງນະຄອນຫຼວງວຽງຈັນຢ່າງເປັນທາງການ ໃນວັນທີ 9 ມັງກອນ 2026 ທີ່ຜ່ານມາ. ນອກຈາກນັ້ນ, ດ້ານວິຊາການກໍຍາດໄດ້ຜົນງານດີເດັ່ນຮອບດ້ານ, ໂດຍສະເພາະຜົນການສອບເສັງຈົບຊັ້ນຂອງນັກຮຽນອະນຸບານ 3 ຈຳນວນ 44 ນ້ອງ, ປະຖົມ ປ.5 ຈຳນວນ 44 ນ້ອງ, ມັດທະຍົມ ມ.4 ຈຳນວນ 14 ນ້ອງ ແລະ ມ.7 ຈຳນວນຫົກນ້ອງ, ແມ່ນສາມາດສອບເສັງໄດ້ຮັບຜົນ 100 ສ່ວນຮ້ອຍເຕັມ. ພ້ອມດຽວກັນນັ້ນ, ຍັງມີນັກຮຽນເກັ່ງທີ່ສາມາດສ້າງຊື່ສຽງໃນລະດັບນະຄອນຫຼວງ ຢ່າງເຊັ່ນ ນັກຮຽນເກັ່ງຊັ້ນ ປ.5 ຍາດໄດ້ລາງວັນຊົມເຊີຍວິຊາຄະນິດສາດສອງນ້ອງ ແລະ ຊັ້ນ ມ.4 ຍາດໄດ້ລາງວັນຊົມເຊີຍວິຊາເຄມີສາດໜຶ່ງນ້ອງ. ໃນດ້ານກິດຈະກຳນອກຫຼັກສູດ, ນັກຮຽນຂອງໂຮງຮຽນຍັງສາມາດຄວ້າລາງວັນຊະນະເລີດການແຂ່ງຂັນສິລະປະ ແລະ ກິລາໃນລະດັບກຸ່ມ ແລະ ລະດັບເມືອງອີກຫຼາກຫຼາຍລາຍການອີກດ້ວຍ. ເຊິ່ງວ່າໃນໂອກາດນີ້ ໃນພິທີຍັງໄດ້ມີການມອບເປັນລາງວັນ ແລະ ສົ່ງເສີມການສຶກສາຢ່າງທົ່ວເຖິງ ເພື່ອເປັນການສ້າງຂະບວນການຊຸກຍູ້ ແລະ ໃຫ້ກຳລັງໃຈແກ່ຜູ້ທີ່ມີຜົນງານດີເດັ່ນ. ພ້ອມນັ້ນຍັງໄດ້ມອບເປັນໃບຍ້ອງຍໍ ແລະ ຂອງຂວັນໃຫ້ແກ່ຄູອາຈານ, ອາຈານສອນດີສອນເກັ່ງຈຳນວນ 49 ທ່ານ. ພ້ອມດຽວກັນນັ້ນ ຍັງໄດ້ມອບເປັນໃບຢັ້ງຢືນ, ໃບປະກາດສະນີຍະບັດ ແລະ ຂອງຂວັນໃຫ້ແກ່ນັກຮຽນທີ່ຈົບຊັ້ນອະນຸບານ 3 ປ.5 ມ.4 ມ.7 ຕະຫຼອດຮອດນັກຮຽນທີ່ຮຽນດີຮຽນເກັ່ງປະເພດຕ່າງໆ ແລະ ນັກຮຽນທີ່ສ້າງຜົນງານດີເດັ່ນດ້ານກິດຈະກຳນອກຫຼັກສູດ, ລວມມູນຄ່າຂອງລາງວັນທີ່ມອບໃນສົກຮຽນນີ້ຫຼາຍກວ່າ 30 ລ້ານກີບນັ້ນເອງ. ຕ້ອງຂໍສະແດງ ພິທີປະກາດພະນັກງານລັດຖະກອນພັກການຮັບອຸດໜູນບຳນານ ປະຈຳງວດ 3 ປີ 2026 ຂອງຂະແໜງການເງິນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 10 ກໍລະກົດ 2026 ຢູ່ທີ່ພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ພູທອນ ແກ້ວມະນີວົງ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ໃນພິທີກໍໄດ້ຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງການເງິນ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນພັກການຮັບອຸດໜູນບຳນານຈຳນວນ 19 ທ່ານ ຄື ໜຶ່ງ ທ່ານ ວິລະວົງ ວົງພະຈັນ ຮອງຫົວໜ້າຫ້ອງການການເງິນເມືອງຈັນທະບູລີ, ສອງ ທ່ານນາງ ຈັນທະມາລີ ກຸນລະວົງ ຫົວໜ້າໜ່ວຍງານຫ້ອງການການເງິນເມືອງໄຊເສດຖາ, ສາມ ທ່ານ ໜູຮັກ ພັກດີ ຮອງຫົວໜ້າໜ່ວຍງານຫ້ອງການການເງິນເມືອງໄຊເສດຖາ, ສີ່ ທ່ານ ເຄນສອນ ໄມມົງຍ້ອຍ ຮອງຫົວໜ້າຫ້ອງການການເງິນເມືອງສີສັດຕະນາກ, ຫ້າ ທ່ານ ຄຳປານ ໝື່ນສຸພົມ ຮອງຫົວໜ້າຫ້ອງການການເງິນເມືອງໄຊທານີ, ຫົກ ທ່ານ ວິຊຽນ ວົງສຸວັນ ພະນັກງານວິຊາການຫ້ອງການການເງິນເມືອງໄຊທານີ, ເຈັດ ທ່ານ ສີສຸວັນ ອຸດົມລິດ ຮອງຫົວໜ້າໜ່ວຍງານຫ້ອງການການເງິນເມືອງຫາດຊາຍຟອງ, ແປດ ທ່ານ ບຸນທະວີ ວົງຄຳສຸກ ຮອງຫົວໜ້າຫ້ອງການການເງິນເມືອງຫາດຊາຍຟອງ, ເກົ້າ ທ່ານ ອະນຸສົງ ສາຍດາລາ ພະນັກງານວິຊາການຫ້ອງການການເງິນເມືອງຫາດຊາຍຟອງ, 10 ທ່ານນາງ ຄຳແພງ ພົມມະຈັນ ພະນັກງານວິຊາການຫ້ອງການການເງິນເມືອງຫາດຊາຍຟອງ, 11 ທ່ານນາງ ຈັນຫອມ ຢູ່ວັນນະສັກ ພະນັກງານວິຊາການສ່ວຍສາອາກອນປະຈຳເມືອງສີສັດຕະນາກ, 12 ທ່ານ ອຸດອນ ຈັນທະນົງສີ ພະນັກງານວິຊາການສ່ວຍສາອາກອນປະຈຳເມືອງໄຊທານີ, 13 ທ່ານນາງ ຫຼ້າສີດາ ອິນທະວົງ ພະນັກງານວິຊາການສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, 14 ທ່ານນາງ ແສງຈັນ ສີຫາປັນຍາ ພະນັກງານວິຊາການສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, 15 ທ່ານ ສຸກກະເສີມ ພູມະໂນລາດ ພະນັກງານວິຊາການສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, 16 ທ່ານນາງ ກົງນາລີ ວົງໄຊ ຫົວໜ້າຂະແໜງສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, 17 ທ່ານ ບົວພັນ ຄຳມີ ພະນັກງານວິຊາການສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, 18 ທ່ານນາງ ທອງໄມ ອິນສິລິ ພະນັກງານວິຊາການສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ແລະ 19 ທ່ານນາງ ສີໃບພອນ ຫຼວງພານ ຫົວໜ້າຂະແໜງສ່ວຍສາອາກອນປະຈຳນະຄອນຫຼວງວຽງຈັນ. ເຊິ່ງວ່າຫຼັງຈາກນັ້ນ ທ່ານ ອຸບັນ ສຸພິດາ ກໍໄດ້ຂຶ້ນມອບຂໍ້ຕົກລົງດັ່ງກ່າວໃຫ້ແກ່ພະນັກງານລັດຖະກອນທີ່ໄດ້ຮັບອຸດໜູນບຳນານ ແລະ ທ່ານ ວຽງສາລີ ອິນທະພົມ ແລະ ຫົວໜ້າສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ກໍຍັງໄດ້ຂຶ້ນມອບເປັນຂອງຂວັນໃຫ້ແກ່ພະນັກງານທີ່ໄດ້ຮັບອຸດໜູນບຳນານນຳຕື່ມອີກດ້ວຍ.